ສະບາຍດີທຸກຄົນ, 여러분 안녕하세요. ມື້ນີ້ມາຮຽນພາສາເກົາຫຼີນຳກັນອີກແລ້ວ. ມື້ນີ້ເນາະ ເຮົາບໍ່ໄດ້ມາຮຽນໝວດຄຳສັບ ແລ້ວກໍບໍ່ໄດ້ມາຮຽນໝວດໄວຍາກອນ, ແຕ່ເຮົາຈະມາຮຽນແປບົດສົນທະນານຳກັນ. ເຊິ່ງບົດສົນທະນາທີ່ເຮົາເອົາມາແປເນາະ ກໍຈະເປັນບົດສົນທະນາງ່າຍໆ ພື້ນຖານທົ່ວໄປເນາະ. ເຊິ່ງບົດສົນທະນາມັນກໍຈະມີຄຳແປຢູ່ທາງຂ້າງແລ້ວເນາະ, ແຕ່ວ່າເຮົາກໍມາເບິ່ງນຳກັນວ່າຄຳສັບແປວ່າແນວໃດ, ປະໂຫຍກນີ້ໃຊ້ແປແບບໃດແດ່ເນາະ. ຄືໃນບົດສົນທະນາທີໜຶ່ງເນາະ ຈະມີສອງຄົນລົມກັນແມ່ນບໍ່? ຈະມີນຸດ ແລ້ວກະມີຢູລິເນາະ. ນຸດເນາະ ລາວເວົ້າວ່າ 안녕하세요. ຢູລິລາວກໍເລີຍຕອບເນາະ 네, 안녕하세요. 저는 이유리입니다. 이름이 뭐예요? ນຸດລາວກໍເວົ້າເນາະວ່າ 저는 눕입니다. 만나서 반갑습니다. ນຸດເນາະ ລາວບອກວ່າ 안녕하세요 ແມ່ນບໍ່? 안녕하세요 ແນ່ນອນທຸກຄົນຮູ້ແລ້ວເນາະວ່າມັນແປວ່າຫຍັງ? ສະບາຍດີແມ່ນບໍ່? 네, 안녕하세요. ເຈົ້າ ສະບາຍດີ. 네 ໂຕນີ້ເນາະ ສາມາດແປວ່າເຈົ້າ, ໂດຍ, ແມ່ນແລ້ວ ອີ່ຫຍັງແບບນີ້ກໍໄດ້ເນາະ, ຕອບຕົກລົງກັນ 네 ປະມານນີ້ເນາະ. ຕໍ່ໄປ 저는 이유리입니다. ຂ້ອຍແມ່ນຢູຣິອີເດີ ຫຼືວ່າຂ້ອຍແມ່ນອີຢູລິເດີເນາະ. ໂຕນີ້ເຮົາສາມາດເອົາຄຳວ່າອີຢູລິອອກໄປເນາະ ແລ້ວເຮົາກໍສາມາດແທນດ້ວຍຊື່ຂອງຕົວເອງເນາະ. ສົມມຸດວ່າເຮົາຊື່ຫຍັງ? ສົມມຸດວ່າເຮົາຊື່ແກ້ວເນາະ ກໍໃສ່ 저는 깨우입니다. ສົມມຸດເຮົາຊື່ແສງ ເຮົາກໍໃສ່ 저는 생입니다. ໂຕນີ້ເຮົາກໍສາມາດສ້າງປະໂຫຍກຂອງຕົວເອງໄດ້ເນາະ, ເວົ້າຊື່ຕົວເອງກໍໄດ້ແລ້ວແມ່ນບໍ່? 저는 생입니다. 저는 능입니다. 저는 성입니다. ຕໍ່ໄປເນາະ ປະໂຫຍກຕໍ່ໄປ 이름이 뭐예요? ປະໂຫຍກນີ້ຈະໄດ້ຍິນຫຼາຍເນາະ. ໂຕນີ້ແມ່ນສະລະເຍເນາະ ສະລະເຍ. ສົງໄສແຊມພິມຜິດເນາະ. ໂຕນີ້ 이름이 뭐예요? ເນາະ 이름 ໂຕນີ້ເນາະ ແປວ່າຊື່. 이름 ແປວ່າຊື່. 뭐 ໂຕນີ້ເນາະ ແປວ່າຫຍັງ. 예요 ໂຕນີ້ເນາະ ແປວ່າເປັນຢູ່ ຄືແມ່ນ. ດຽວໂຕນີ້ ດຽວແຊມຂຽນວ່າແມ່ນເນາະ ແມ່ນ. ລວມເຂົ້າກັນເນາະ ເປັນ 이름이 뭐예요? ຊື່ຂອງເຈົ້າແມ່ນຫຍັງ? ປະໂຫຍກນີ້ໃຊ້ຫຼາຍເນາະ, ເວລາເຮົາຢາກຖາມຄົນອື່ນວ່າຊື່ຂອງເຈົ້າແມ່ນຫຍັງ ເຮົາກໍໃຊ້ປະໂຫຍກນີ້ແຫຼະເນາະ 이름이 뭐예요? ບັດນີ້ເຮົາມາເບິ່ງເນາະ ນຸດເນາະ ລາວເວົ້າວ່າ 저는 눕입니다. ເຫັນບໍ່? ເວລາຕອບເຂົາເຈົ້າກໍຕອບວ່າ 저는 ຕຶດໆໆ 입니다. ເຮົາກໍໃສ່ຊື່ຕົວເອງເຂົ້າໄປເນາະ. ແລ້ວລາວກໍເວົ້າອີກເນາະວ່າ 만나서 반갑습니다. ແປວ່າຍິນດີທີ່ໄດ້ຮູ້ຈັກເດີ. ໂຕນີ້ເນາະ 만나서 반갑습니다. ຕໍ່ໄປເນາະ ບົດສົນທະນາທີສອງເນາະ ຢູລິລາວເວົ້າວ່າ 저는 한국 사람이에요. 누 씨는 어느 나라 사람이에요? ນຸດເນາະ ລາວຕອບວ່າ 저는 라오스 사람이에요. 유리 씨 만나서 반가워요. ຢູລິເນາະ ລາວບອກວ່າ 저는 한국 사람이에요. 한국 ໂຕນີ້ເນາະ ແປວ່າເກົາຫຼີ. ດຽວແຊມຈະຂຽນຢູ່ທາງຂ້າງນີ້ໃຫ້ເນາະ 한국 ແປວ່າຫຍັງ? ເກົາຫຼີເນາະ ປະເທດເກົາຫຼີ ຫຼືວ່າເກົາຫຼີ. 사람 ໂຕນີ້ແປວ່າຄົນເນາະ ຄົນ. 이에요 ຄືກັນກັບຫວ່າງກີ້ນີ້ເນາະ ເປັນຢູ່ຄືແມ່ນ. ດຽວໂຕນີ້ ດຽວແຊມຂຽນວ່າເປັນລ້າໆເນາະ 한국 사람이에요 ແປວ່າຂ້ອຍເປັນຄົນເກົາຫຼີເນາະ. ຖ້າສົມມຸດວ່າເຮົາຢາກເວົ້າວ່າຂ້ອຍເປັນຄົນລາວ ເຮົາກໍມີແຕ່ເອົາຄຳວ່າປະເທດລາວເນາະ ມາແທນ 한국 ໂຕນີ້ເນາະ. ສົມມຸດວ່າປະເທດລາວເນາະ ໃນພາສາເກົາຫຼີແມ່ນ 라오스 라오스 ລາວ ເຮົາກໍໃສ່ເນາະ 저는 라오스 사람이에요. ຫຼືວ່າສົມມຸດວ່າເຮົາເປັນຄົນອາເມລິກາເນາະ ເຮົາກໍໃສ່ 저는 미국 사람이에요. ອາເມລິກາເນາະ. ໂອ້ຍ ຕົວໜັງສືຂີ້ຮ້າຍໜ້ອຍໜຶ່ງເນາະທຸກຄົນ. 저는 미국 사람이에요. 누 씨는 어느 나라 사람이에요? 누 씨는 어느 나라 사람이에요? 어느 ເນາະ ແປວ່າໃດ. ດຽວແຊມຂໍອະນຸຍາດລຶບໂຕນີ້ເນາະ ແລ້ວດຽວຈະຂຽນໃໝ່ໃຫ້. 어느 ໂຕນີ້ເນາະ ແປວ່າໃດ. 어느 ແປວ່າໃດ. 나라 ແປວ່າປະເທດ. 나라 ແປວ່າປະເທດ. 사람 ເມື່ອກີ້ແປວ່າຄົນແມ່ນບໍ່? ເຮົາຂຽນແລ້ວເນາະ 사람 ແປວ່າຄົນ. 이에요 ເປັນຢູ່ຄືແມ່ນເນາະ. ເຈົ້າເປັນຄົນປະເທດໃດ? 어느 나라 사람이에요? ເຮົາກໍຕອບເນາະ 저는 라오스 사람이에요. ຄືຜູ້ຊື່ນຸດເນາະ ລາວບອກວ່າ 저는 라오스 사람이에요. 저는 라오스 사람이에요. ຕໍ່ໄປເນາະ ລາວບອກວ່າ 유리 씨 만나서 반가워요. 만나서 반가워요 ໂຕນີ້ເນາະ ກໍແປວ່າຍິນດີທີ່ໄດ້ຮູ້ຈັກເດີຄືກັນ. ຫວ່າງກີ້ນີ້ເຮົາກໍຮຽນແມ່ນບໍ່? 만나서 반갑습니다. 만나서 반가워요 ແມ່ນແປ ແປວ່າຍິນດີທີ່ໄດ້ຮູ້ຈັກເດີ ຄືກັນເລີຍເນາະ. ແຕ່ວ່າໂຕ 반갑습니다 ອາດຈະສຸພາບກວ່າໂຕນີ້ໜ້ອຍໜຶ່ງ. ຕໍ່ໄປ ບົດສົນທະນາສຸດທ້າຍເນາະ ຢູລິລາວບອກວ່າ 노 씨는 왜 한국에 왔어요? 왜 ໂຕນີ້ເນາະ ເຮົາອາດຈະເຄີຍໄດ້ຍິນໃນໜັງແມ່ນບໍ່? 왜 왜 ຫຍັງແບບນີ້ແມ່ນບໍ່? ແປວ່າຫຍັງ? ແປວ່າເປັນຫຍັງເນາະ ເປັນຫຍັງ. ເວລາເຮົາຢາກປະກອບປະໂຫຍກຄຳຖາມວ່າ ເປັນຫຍັງເຈົ້າຈຶ່ງອັນນັ້ນອັນນີ້ເນາະ ເຮົາໃສ່ໂຕນີ້ແຫຼະ 왜. ຄືໂຕນີ້ເນາະ ລາວຖາມວ່າ 노 씨는 왜 한국에 왔어요? 한국 ແປວ່າເກົາຫຼີເນາະ 오다 ໂຕນີ້ເນາະ 오다 ແປວ່າມາແມ່ນບໍ່? ໃນຮູບແບບອະດີດມັນກໍເລີຍເປັນ 왔어요 ເນາະ 왔어요. 왜 한국에 왔어요? ເປັນຫຍັງເຈົ້າຄືມາເກົາຫຼີແມ່ນບໍ່? ສົມມຸດເຮົາຢາກຖາມໝູ່ຄົນຕ່າງປະເທດເຮົາເນາະວ່າເປັນຫຍັງຄືມາລາວ ເຮົາກໍປ່ຽນຈາກປະເທດເກົາຫຼີເປັນປະເທດລາວແມ່ນບໍ່? 왜 라오스에 왔어요? ກໍໄດ້ແລ້ວເນາະປະໂຫຍກ ເຮົາກໍສາມາດແຕ່ງປະໂຫຍກຂອງຕົວເອງໄດ້. ໂຕນີ້ເນາະ 저는 한국에 유학 왔어요. 유학 ໂຕນີ້ເນາະ ແປວ່າໄປຮຽນຢູ່ຕ່າງປະເທດເນາະ ແລ້ວໂຕນີ້ເຂົາເຈົ້າໃສ່ 한국에 ເນາະ ມັນກໍເລີຍກາຍເປັນວ່າ ຂ້ອຍມາຮຽນຢູ່ເກົາຫຼີ. ນຸດເນາະ ລາວຍັງເວົ້າອີກວ່າ 유리 씨는 학생이에요? 학생 ໂຕນີ້ເນາະ ແປວ່ານັກຮຽນ 학생 학생 ແປວ່ານັກຮຽນເນາະ. ລາວຖາມວ່າ ຢູລິເປັນນັກຮຽນຫວາເນາະ ລາວເວົ້າໂຕນີ້ ແລ້ວລາວບອກວ່າຫຍັງ? 아니요 ເນາະ 아니요 ແປວ່າບໍ່ ໃຊ້ເວລາທີ່ເຮົາຢາກປະຕິເສດສິ່ງທີ່ຝ່າຍກົງກັນຂ້າມຖາມມາແມ່ນບໍ່? ຫຼືຖ້າເຮົາບອກວ່າແມ່ນ ເຮົາກໍຕອບແບບຫວ່າງກີ້ນີ້ແມ່ນບໍ່? 네 학생이에요 ເຮົາກໍບອກວ່າຊີ້ເນາະ 네 ແປວ່າໂດຍແມ່ນບໍ່? ແມ່ນແລ້ວ. ແຕ່ຖ້າບໍ່ແມ່ນ ເຮົາກໍເວົ້າວ່າ 아니요 저는 회사원이에요 ເນາະ 회사원 ແປວ່າພະນັກງານບໍລິສັດເນາະ 회사원 ພະນັກງານບໍລິສັດ 아니요 저는 회사원이에요 ແມ່ນບໍ່? ຕໍ່ໄປເນາະ ລາວບອກວ່າ 지금 일이 있어서 가봐야 해요. ຕອນນີ້ເນາະ ຂ້ອຍມີວຽກຕ້ອງໄປແລ້ວເນາະ 지금 ຄຳສັບໂຕນີ້ເນາະ ແປວ່າຕອນນີ້ເນາະ 지금 일이 있어서 가봐야 해요. ຕອນນີ້ຂ້ອຍມີວຽກ ຂ້ອຍຕ້ອງໄປແລ້ວເນາະ ແລ້ວລາວກໍປິດທ້າຍປະໂຫຍກໂຕນີ້ເນາະ 다음에 또 만나요. 다음에 또 만나요 ເນາະ ແປວ່າເທື່ອໜ້າພົບກັນອີກເດີເນາະ. ໂອເຄ ອັນນີ້ເນາະ ເບິດແລ້ວສຳລັບບົດສົນທະນາສາມບົດງ່າຍໆ ພື້ນຖານຂອງເຮົາ. ຂອບໃຈທີ່ມາຮຽນນຳກັນເດີ ແລ້ວມື້ໜ້າເຮົາມາຮຽນນຳກັນໃໝ່. ບາຍບາຍ.